ສະບາຍດີ, ຂ້າພະເຈົ້າຊື່ ຫວາ ມິງຫຼໍ່, ຮຽນສາຂາຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມານຳສະເໜີເລື່ອງປາກົດການຮັບຂອງແສງ. ມີຈຸດປະສົງເພື່ອໃຫ້ຮູ້ປາກົດການຮັບຂອງແສງໃນສອງແວດລ້ອມ. ຕາມຊີວິດປະຈຳວັນ ພວກເຮົາມັກຈະພົບເຫັນປາກົດການດັ່ງຮູບພາບນີ້. ພວກເຮົາເຄີຍສັງເກດຄິດແລ້ວບໍ່ວ່າເປັນຫຍັງຈຶ່ງເປັນແບບນີ້? ດັ່ງນັ້ນ ພວກເຮົາຈະໄປຮູ້ຈັກກັນເລີຍ. ປາກົດການຮັບຂອງແສງ. ເຮົາມີຈອກແກ້ວອັນໜຶ່ງບັນຈຸນ້ຳຢູ່ໃນຈອກແກ້ວ ແລ້ວເຮົາເອົາແສງເລເຊີເຍືອງໃສ່ໜ້ານ້ຳ ແລ້ວຈະເກີດມີລັດສະໝີແສງສະທ້ອນ, ລັດສະໝີແສງຮັບ ແລະ ລັດສະໝີແສງທີ່ເຮົາເຍືອງໄປໃສ່ນັ້ນ ເຮົາເອີ້ນວ່າລັດສະໝີແສງຮອບ. ແລ້ວເຮົາຈະໃສ່ເສັ້ນສາບ ຊຶ່ງລັດສະໝີແສງຮອບຈະປະກອບກັບເສັ້ນສາບໂດຍໝູນໄອ ແລະ ລັດສະໝີແສງສະທ້ອນຈະປະກອບກັບເສັ້ນສາບເປັນໄອຂີດ ແລະ ລັດສະໝີແສງຮັບຈະປະກອບກັບເສັ້ນສາບເປັນໝູນອາ ຊຶ່ງເຮົາເອີ້ນໝູນໄອເອີ້ນວ່າໝູນຮອບ, ເອີ້ນໝູນໄອຂີດວ່າໝູນສະທ້ອນ ແລະ ໝູນອາເອີ້ນວ່າໝູນຮັບ. ເຮົາຮູ້ວ່າໝູນໄອຂີດເທົ່າກັບໝູນໄອ ຫຼືວ່າໝູນສະທ້ອນເທົ່າກັບໝູນຮອບ. ດັ່ງນັ້ນ ເຮົາສາມາດສະຫຼຸບໄດ້ວ່າ ປາກົດການຮັບຂອງແສງແມ່ນປາກົດການທີ່ແສງປ່ຽນທິດເຄື່ອນທີ່ຢ່າງກະທັນຫັນ ຢູ່ໜ້າຂີດຂ້າງລະຫວ່າງແວດລ້ອມສາຍໜຶ່ງໄປຫາແວດລ້ອມສາຍອື່ນ. ສາເຫດທີ່ເຮັດໃຫ້ແສງເກີດການຮັບນັ້ນ ຍ້ອນວ່າຄວາມໄວຂອງແສງໃນແວດລ້ອມທັງສອງບໍ່ເທົ່າກັນ, ໂດຍຄວາມໄວຂອງແສງລະຫວ່າງໜ້າຂີດຂ້າງຂອງແວດລ້ອມປ່ຽນແປງບໍ່ພ້ອມກັນ. ການນຳສະເໜີຂອງຂ້າພະເຈົ້າກໍໝົດພຽງເທົ່ານີ້. ຖ້າຫາກວ່າມີບ່ອນໃດຜິດພາດກໍຂໍໂທດຂໍອະໄພ. ຖ້າມີຄຳຄິດເຫັນໃດກໍສາມາດຄອມເມັນໃສ່ລຸ່ມຄລິບວິດີໂອນີ້. ຂ້າພະເຈົ້າຫວັງວ່າຄລິບວິດີໂອນີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ທ່ານຜູ້ຮັບຊົມທັງຫຼາຍ. ຄລິບວິດີໂອນີ້ກໍໄດ້ສິ້ນສຸດພຽງເທົ່ານີ້. ຂໍຂອບໃຈ.